ສະບາຍດີລູກເພຈອາໂກ້ຣີວິວທຸກຄົນເນາະ, ບໍ່ເຫັນໜ້າກັນດົນ ຍັງເຈີກັນບໍ່? ຢ່າຟ້າວລືມກັນເດີ. ມື້ນີ້ແອດມິນຈະພາທຸກຄົນມາກິນເຂົ້າຢູ່ຮ້ານຕົ້ນອ້ອຍເນາະ, ເຊິ່ງເປັນຮ້ານທີ່ບັນຍາກາດໂຄດດີ ແລ້ວກະໂຄດຊິວ. ເຊິ່ງຖ້າບໍ່ບອກວ່າຢູ່ໃສນີ້ເບິ່ງບໍ່ຮູ້ເລີຍແມ່ນບໍ່? ຮ້ານຂອງເພິ່ນແມ່ນຢູ່ໃນຕົວເມືອງນະຄອນຫຼວງວຽງຈັນເນາະ, ແຕ່ວ່າເບິ່ງບັນຍາກາດ ເບິ່ງແດ່ທຸກຄົນ ຄືຢູ່ໃນປ່າເລີຍ, ປ່າຫຍັງເກາະ ປ່າອາເມຊອນຫັ້ນນະ. ບັນຍາກາດໂຄດຄັກເລີຍ, ອາຫານກະແຊບເນາະ. ອັນນີ້ກະຈະເປັນເມນູທີ່ເຮົາສັ່ງມາ, ມີຍຳສະຫຼັດ, ມີຜັດເຜັດກົບນຳທຸກຄົນ. ທີ່ເດັດແມ່ນແກງໜໍ່ໄມ້, ແກງໜໍ່ໄມ້ໂຄດແຊບເລີຍ, ແລ້ວກະເມນູທຸກຢ່າງແມ່ນໃຫ້ 5 ດາວເບິດທຸກເມນູເນາະ. ເຊິ່ງເມນູແມ່ນແຊບອີ່ຫຼີເນາະ, ລະຮ້ານເພິ່ນກະຈະເປັນບັນຍາກາດແບບວ່າທຳມະຊາດ ທຳມະຊາດເນາະ, ສະໄຕມານັ່ງຊິວ ມານັ່ງກິນເຂົ້າ. ເຊິ່ງພິກັດຮ້ານຂອງເພິ່ນກະຢູ່ບ້ານພະຂາວເນາະທຸກຄົນ. ດຽວເຮົາຈະແປະລິງທີ່ຮ້ານໄວ້ໃຫ້ເດີ, ແລ້ວກະຈະແປະຊື່ເພຈໄວ້ໃຫ້. ບັນຍາກາດກະຈະໄປຝາກກັນປະມານນີ້ເນາະ. ຖ້າໃຜໄດ້ໄປໄດ້ມາກະລອງໄປຊີມເບິ່ງເດີ, ແຕ່ວ່າຮັບຮອງວ່າອາຫານແຊບອີ່ຫຼີ. ອັນນີ້ບໍ່ໄດ້ຈ້າງມາເດີ, ແຕ່ວ່າຕັ້ງໃຈພາກັນໄປນັ່ງຊິວຊື່ໆ, ແຕ່ວ່າໄປເຈີຮ້ານຖືກໃຈກະເລີຍມາຣີວິວໃຫ້ທຸກຄົນໄດ້ເບິ່ງ.